ສະບາຍດີ, ຂ້າພະເຈົ້າມີຊື່ວ່າ ນາງ ໄຊລີ ໄຊຍະຊ້າງ ສາຂາຄູຟີຊິກປີ 1. ມື້ນີ້ຂ້າພະເຈົ້າຊິມານຳສະເໜີປະຫວັດຄວາມເປັນມາຂອງທ່ານ ສະຕີເຟນ ຮອກກິງ ຜູ້ຄົ້ນພົບຄວາມລັບຂອງພູມດັນໃນຈັກກະວານ. ເມື່ອວັນທີ 14 ມີນາທີ່ຜ່ານມາ, ນອກຈາກຈະເປັນວັນຄ້າຍຄືວັນເກີດຂອງນັກວິທະຍາສາດທີ່ມີຊື່ສຽງໂດ່ງດັງຂອງທ່ານ ໄອນສະໄຕນ ແລ້ວ, ຍັງເປັນວັນແຫ່ງການສູນເສຍບຸກຄະລາກອນແຫ່ງຍຸກສະຕະວັດທີ 21. ນັ້ນກໍຄືວັນຈາກໄປໂດຍບໍ່ມີວັນທີ່ຈະກັບມາຂອງ ສະຕີເຟນ ຮອກກິງ. ໃນໄວ 76 ປີ, ທ່ານ ສະຕີເຟນ ຮອກກິງ ຜູ້ຄົ້ນພົບຄວາມລັບຂອງຫຼຸມດຳ, ຊຶ່ງຮອກກິງເຊື່ອວ່າຫຼຸມດຳບໍ່ໄດ້ມີຄຸນສົມບັດທີ່ດີທີ່ຈະດຶງດູດຢ່າງບໍ່ມີທາງກັບມາພຽງຢ່າງດຽວ, ແຕ່ພະລັງງານຍັງສາມາດຈະດຶງດູດອອກມາໄດ້, ນັ້ນກໍແມ່ນການແຜ່ລັງສີຂອງວັດຖຸ ທີ່ປ່ອຍອອກມາຈາກລູກດັນ, ອັນເນື່ອງມາຈາກປະກົບກັນທາງຄວາມດັນທີ່ຊັບຊ້ອນ. ແຕ່ພະລັງງານຍັງສາມາດທີ່ຈະຫຼຸດອອກມາໄດ້, ຊຶ່ງຄືການແຜ່ລັງສີຂອງວັດຖຸດັນ. ນັກບໍລິເວນໃກ້ຂອບຟ້າຂອງເຫດການນັ້ນ. ຈາກການນຳສະເໜີຂອງທິດສະດີນີ້, ໃນປີ 1974 ກໍໄດ້ເຮັດການແຜ່ລັງສີຂອງວັດຖຸດຳ, ຊຶ່ງໄດ້ຕັ້ງຊື່ໃຫ້ເປັນກຽດແກ່ທ່ານ ສະຕີເຟນ ຮອກກິງ ໃນຊື່ຂອງລັງສີຮອກກິງນັ້ນເປັນຕົ້ນມາ. ຊຶ່ງລັງສີຮອກກິງມີທີ່ໄປທີ່ມາຈາກການສຶກສາລັບລົມຂອງຮອກກິງທີ່ວ່າ ໂດຍປົກກະຕິແລ້ວ, ລູກດັນຈະມີແຮງດຶງດູດອັນມະຫາສານ, ຊຶ່ງຫາກມີວັດຖຸໃດໆ ຫຼື ອັນໃດໆ ໃຫ້ໜີອອກຈາກລູກດັນ ຈາກຄຸນສົມບັດດັ່ງກ່າວ, ກໍອາດຈະສົ່ງຜົນເຮັດໃຫ້ທີ່ໂຄຈອນໃກ້ກັບຂອບຟ້າຂອງເຫດການນັ້ນ ກໍຄືວັດຖຸ ຫຼື ພະລັງງານທີ່ບໍ່ສາມາດເລັ່ງຄວາມໄວຂອງຕົນເອງ. ລູກດຳບໍ່ສາມາດມີໝວກ ຫຼື ພະລັງງານທີ່ຫຼຸດອອກມາໄດ້. ດັ່ງນັ້ນ, ເວລາຜ່ານໄປຫຼາຍເທົ່າໃດ, ການແຜ່ລັງສີກໍຈະເຮັດໃຫ້ຫຼຸມດຳເລີ່ມມີຂະໜາດນ້ອຍລົງໄປເລື້ອຍໆ ແລະ ຫາຍໄປໃນທີ່ສຸດ, ເໝືອນໄປຈາກຊື່ດັງ. ເມື່ອປີ 1988 ລາວຍັງເປັນຜູ້ທີ່ຫຼົງໃຫຼໃນເລື່ອງເວລາ ມີຢູ່ໃຊ້ບໍ່ໜ້ອຍ, ລວມເຖິງນັກວິທະຍາສາດທີ່ສາມາດເຂົ້າເຖິງໄດ້ງ່າຍ ແລະ ເປັນກັນເອງ. ຈາກຜົນງານທາງໜັງສືຍຸກທັກໆ ແລະ ໜັງສືພິມທີ່ເຮົາມັກຈະເຫັນຮອກກິງຢູ່ຫຼາຍໆຄັ້ງ, ບໍ່ວ່າຈະເປັນກາຕູນ ຫຼື ສາລະຄະດີ, ໂດຍໜຶ່ງໃນສາລະຄະດີອັນຊົງຄຸນຄ່າຕໍ່ການຮັບຊົມ ຈາກການສຶກສາໃນເລື່ອງລາວເວລາທີ່ວ່າ ເຮົາສາມາດເດີນທາງທ່ຽວໄປໃນເວລາໄດ້ແນວໃດ, ເຊິ່ງຮອກກິງໄດ້ໃຫ້ຄວາມຄິດເຫັນວ່າ ເຮົາສາມາດເດີນທາງໄປໃນທີ່ອະນາຄົດໄດ້ດ້ວຍຄວາມໄວຂອງພາຫະນະ ຫຼື ການໃຊ້ເຄື່ອງມືໃນການຍ້ອນເວລາໄດ້ສູ່ອະນາຄົດ. ແຕ່ໃນຂະນະດຽວກັນນັ້ນ, ເລື່ອງການຍ້ອນເວລາກັບໃຫ້ຄວາມຄິດເຫັນວ່າມັນບໍ່ສາມາດເກີດຂຶ້ນໄດ້, ຊຶ່ງຮອກກິງໄດ້ໃຫ້ຄຳອະທິບາຍວ່າ ຜ່ານການທົດລອງງ່າຍໆ ເພື່ອພິສູດວ່າການເດີນທາງທ່ຽວໄປໃນເວລາອະດີດນັ້ນຈະເປັນໄປໄດ້ຫຼືບໍ່, ໂດຍເຂົາເຈົ້າໄດ້ຈັດປາຕີ້ເພື່ອຕ້ອນຮັບຜູ້ມາຢ້ຽມຢາມຈາກໂລກອະນາຄົດ, ໂດຍມີການລະບຸເວລາ, ສະຖານທີ່ທີ່ມີເອົາໄວ້ໃນບັດເຊີນຢ່າງລະອຽດ. ຊຶ່ງຮອກກິງເຊື່ອວ່າໃນບັດເຊີນນີ້ຈະສາມາດດຳລົງຕໍ່ໄປໄດ້ອີກຫຼາຍໆປີຂ້າງໜ້າ ແລະ ການເດີນທາງຍ້ອນເວລາຕາມບັດເຊີນຂອງເຮົາ. ແຕ່ຜົນການທົດລອງນີ້ເປັນເລື່ອງທີ່ໜ້າຜິດຫວັງ ເພາະເມື່ອເຖິງເວລາທີ່ນັດໄວ້ ບໍ່ມີນັກເດີນທາງເຂົ້າມາເລີຍໃນງານປາຕີ້ຂອງເຮົາເລີຍ. ນີ້ກໍຄືຂໍ້ມູນບາງສ່ວນທີ່ໄດ້ຖືກມາລວບລວມ ມານຳສະເໜີກ່ຽວກັບຊາຍທີ່ຈະເປັນສັນຍະລັກແຫ່ງຄວາມເປັນອັດສະລິຍະຂອງແຫ່ງຍຸກປັດຈຸບັນ, ລວມເຖິງເປັນຕົວແທນແຮງບັນດານໃຈໃນການສູ້ຊີວິດຂອງຜູ້ທີ່ສິ້ນຫວັງ ແລະ ເປັນແບບຢ່າງຂອງນັກວິທະຍາສາດໃໝ່ໄປຕະຫຼອດການ.